ຂຽນຂຶ້ນມາໃຫ້ກຳລັງໃຈແດ່ເດີ ທາງເຟສບຸກນີ້ ບໍ່ມີຜູ້ໃດຂຽນຂຶ້ນມາ ເຫຼືອແຕ່ສີ່ຫ້າທ່ານ ເຂົ້າມາແລ້ວກໍອອກໄປ. ຍັງບໍ່ມີປະສົບການທາງເຟສບຸກເດີ ເພາະວ່າຫາກະໄລຟ໌ສົດເຟສບຸກເທື່ອທຳອິດ ເລື່ອງການເມືອງນີ້. ຖ້າວ່າຜູ້ໃດຟັງແລ້ວມີຄວາມເຫັນແນວໃດກໍຂຽນຂຶ້ນມາ, ເຫັນດີບໍ່ເຫັນດີກໍຂຽນຂຶ້ນມາໄດ້ເດີ. ຂ້າພະເຈົ້າຈະບໍ່ຕ້ອງຫຍັງໃນນີ້, ຂຽນຂຶ້ນມາໂລດ. ນະ ພີ່ນ້ອງ, ຂ້າພະເຈົ້າກໍມີຄວາມຫວັງຢ່າງດຽວວ່າ ມີແຕ່ອາເມລິກາເທົ່ານັ້ນທີ່ຈະໃຫ້ໂລກນີ້ມັນປ່ຽນໄປ. ເພາະວ່າຢູໂຣບມັນກໍກະທົບແລ້ວ ມັນກໍໄດ້ປ່ຽນຕົວເອງ ຈາກ 2% ກາຍຂຶ້ນມາເປັນ 5%. ຈາກອາໄສແຕ່ອາເມລິກາ ກັບຢູໂຣບກໍພະຍາຍາມປັ້ນຕົວເອງຂຶ້ນມາ ເຫັນບໍ່? ດຽວນີ້ຢູໂຣບ ສະບາຍດີທ່ານຄຳພັນ ຢູໂຣບນັ້ນຈະເອົາເງິນ 60 ປາຍພັນລ້ານນັ້ນໃຫ້ເຊເລັນສກີ, ແຕ່ຖືກບັກອອກບານຂັດຂວາງໄວ້, ຖືກບັກປິໂກຂັດຂວາງໄວ້. ຖາມວ່າຢູໂຣບຈະເຮັດແບບໃດ? ກໍສຸດແລ້ວແຕ່ຢູໂຣບ. ຂ້າພະເຈົ້າວ່າໃນທີ່ສຸດ ເຂົາອາດຈະເຕະບັກອອກບານອອກຈາກກຸ່ມກໍໄດ້. ເຂົາອາດຈະຖືວ່າເປັນກະບົດກໍໄດ້ເດ້. ໃນຢູໂຣບເຂົາອາດຈະຖືວ່າເປັນກະບົດເດ້. ບາຍບາຍເດີ ອາມິໂກເດີ, ເພິ່ນໄປຂັບລົດແລ້ວ, ເພິ່ນອອກເຮັດວຽກແລ້ວ. ແມ່ນ ການປາໄສຂອງທ່ານທຣຳມື້ຄືນນີ້ນັ້ນ ຂ້າພະເຈົ້າວ່າລາວໄດ້ປະໂຫຍດ ຕັ້ງແຕ່ລາວເປັນລັດຖະບານມານີ້ນະ, ຄັ້ງນີ້ລະລາວໄດ້ປະໂຫຍດ, ລາວເຂັ້ມແຂງຄັ້ງນີ້. ແຕ່ລາວອາດຈະກັງວົນບາງອັນບາງຢ່າງເທົ່ານັ້ນຊື່ໆ ເລື່ອງແອັບເຊນບໍ ເລື່ອງໝໍນີ້ນະ, ກໍແມ່ນລາວນັ້ນລະບອກໃຫ້ເປີດ ລາວຢາກປົດລັອກໃຫ້ມັນອອກມາເປີດເລີຍ, ຄັນບໍ່ເປີດມັນກໍຊິລະເບີດ, ຕ້ອງເປີດໃຫ້ມັນອອກໄປ. ແລ້ວພວກຂັດຂວາງລາວກໍຊິຂັດຂວາງໄປໄດ້ຮອດມື້ໃດ? ເຮົາກໍຮູ້ແລ້ວວ່າຜູ້ໃດຂັດຂວາງລາວບໍ່ໃຫ້ມາເລືອກຕັ້ງ, ສຸດທ້າຍຂັດຂວາງບໍ່ຢູ່. ໃນຕອນນີ້ ອາເມລິກາຈະມີງານໂອລິມປິກລະດູຮ້ອນອີກແມ່ນບໍ່? ໂອລິມປິກລະດູໜາວຢູ່ການາດາ, ຢູ່ການາດາກໍເໝືອນກັນ, ສົງກໍເໝືອນກັນ, ເພາະພວກໂປຣຄອມມິວນິດຫຼາຍທີ່ສຸດ. ໃນການາດານີ້ຫຼາຍກະເຈົ້າອີ້ບໍ່ໄດ້ດອກ. ໃນການາດາເລີ່ມອີ້ກໍເລີ່ມເຈີຂ້າພະເຈົ້າໂລດ. ຜູ້ໃດທີ່ເປີເຈີນະ ເຈີແລ້ວ, ເຈີມາແລ້ວ. ເຂົາເຈີແລ້ວເດີໃນການາດານີ້. ອາເມລິກາອາດຈະ ຄົນລາວໃນອາເມລິກາອາດຈະບໍ່ແຂງຂັນຕໍ່ຄືຂ້າພະເຈົ້າເດີ. ຢູ່ນີ້ນີ້ຂ້າພະເຈົ້າແຂງ. ຂ້າພະເຈົ້າຈັດການໂລດ. ມັນໂປຣໄປໂລດ, ໃຫ້ມັນໂປຣໄປໂລດ, ແຕ່ວ່າບັນຊີມັນເຂົ້າແລ້ວ. ບັນຊີມັນເຂົ້າແລ້ວ. ກໍເທົ່ານັ້ນແຫຼະ. ດັ່ງນັ້ນໃນການາດານີ້ ພວກໂປຣຄອມມິວນິດຫັ້ນນະ ຖອຍແລ້ວດຽວນີ້ນະ, ອ່ອນແລ້ວ. ຫຼາຍແຕ່ຕົ້ນ, ຫຼາຍແຕ່ຕອນຂ້າພະເຈົ້າບໍ່ທັນປາກ. ຮູ້ຈັກເບິດ, ໄລ່ມາຮູ້ຈັກເບິດ, ມັນຢູ່ໃນບັນຊີເບິດແລ້ວ ພວກນີ້ນະ. ລັດຖະບານການາດາເຂົາຈັບຕາເບິດ, ແຕ່ເຂົາບໍ່ປາກໃນການາດານີ້, ເຂົາງຽບໆ. ດັ່ງນັ້ນມັນຊິເຮັດແນວໃດກໍເຮັດດອກ ທ່ານແສງ, ມັນເຈີຂ້າພະເຈົ້າແລ້ວຢູ່ນີ້ນະ. ພະກະຕາມ ມັນຫຍັງກະຢ່າ ທີ່ໂປຣຄອມມິວນິດນີ້ ຂ້າພະເຈົ້າເປີດໜ້າໂລດ, ແປນໆໂລດ. ເຈີແລ້ວຢູ່ນີ້ນະ. ຕົວຢ່າງໃນມອນທຣຽລນີ້ແຫຼະ, ອີໃດບັກໃດ, ອີໜ້າຈືດບັກໜ້າຈືດຫັ້ນນະ, ເຈີແລ້ວ. ເຮັດໜ້າຫໍ່ຈະແຫຼະຢູ່ຫັ້ນນະ. ມັນຊິເກັ່ງປານໃດ? ຖາມວ່າມັນຊິເກັ່ງປານໃດ? ມັນອອກໂຄສະນາວ່າມັນບໍ່ໄດ້ເປັນອົບພະຍົບ, ມັນໜີມານຳເມຍມັນວ່າ. ບັກໜ້າຈືດ. ມັນໄປເຫັນຜູ້ສາວມົ້ງຢູ່ເມືອງລາວ ໂຕ້ ເຕັ້ນເດາະເຕັ້ນດອງ. ບັກໜ້າແຫຼມກໍເຕັ້ນເດາະເຕັ້ນດອງ. ເພິ່ນວ່າເພິ່ນດີ. ດຽວ ບົດຮຽນມັນມີແລ້ວ. ຈະເຫັນແລ້ວບໍ່ ໄປເມືອງລາວມານະ? ໄດ້ໃບວ່າ ແຄນໄດ້ເປັນມໍລະດົກໂລກ ຊິມາຕັ້ງຢູ່ການາດາ ອ້າງຄົນລາວ. ບັກໜ້າແຫຼມກັບບັກໜ້າຈືດເຮັດໄດ້. ຂ້າພະເຈົ້າຕີນຖີບອອກເປັນແນວໃດລະ? ເຮັດໄດ້ບໍ່ລະ? ເຮັດບໍ່ໄດ້ແມ່ນບໍ່? ຢ້ານແມ່ນບໍ່ລະ? ເອົາລົດຈົກມາຈົກອອກໄປໂລດ. ໃຊ້ລົດດຸດຕັ້ງເທົ່າໃດໂຕນພຸ້ນນະ ມາຈົກອອກໄປນະ. ເຫັນແລ້ວບໍ່? ເຫັນແລ້ວບໍ່ບົດຮຽນຫັ້ນນະ? ພວກໂປຣຄອມມິວນິດເປີດຂຶ້ນມາ ຮູ້ເບິດແລ້ວ. ມັນຊິລອດສາຍຕາເຮົາບໍ່? ອັນພວກບໍ່ປາກຫັ້ນ ເຮົາກໍຮູ້ອີກ ພວກຢູ່ທາງຫຼັງນະ. ເຫັນວ່າບໍ່ປາກ ຢ່າວ່ານອນຫຼັບເດີ. ນີ້ແຫຼະຄູວັງ. ດັ່ງນັ້ນ ອາເມລິກາເທົ່ານັ້ນທີ່ຈະເຮັດໃຫ້ມັນໂປຣໂວກ ໃຫ້ມັນມີການປ່ຽນ. ໂຊວຽດລົ້ມສະຫຼາຍກໍຍ້ອນອາເມລິກາ. ອາເມລິກາເຮັດຫຍັງ? ອາເມລິກາໜູນຕາລິບານຕີໂຊວຽດ ແກ້ຄືນເລື່ອງສົງຄາມຫວຽດນາມ. ໂຊວຽດກໍຕາຍໄປ 20,000 30,000 ບາດເຈັບ 6-7 ໝື່ນ ລົ້ມສະຫຼາຍໂຊວຽດ. ບາດນີ້ມາຕີຢູເຄຣນ ອາເມລິກາກໍໜູນຢູເຄຣນ ຟາດໂຊວຽດ ແຕກທັບກັບບ້ານ. ຈີນກັບໂຊວຽດກັບຣັດເຊຍໜູນອີຣານ ອາເມລິກາລ້ອມອີຣານ. ບາດນີ້ ຈີນໜູນປະເທດເວເນຊູເອລາ, ໜູນບຣາຊິນຢາກໃຫ້ເປັນຄອມມິວນິດ, ໜູນໂຄລອມເບຍຢາກເປັນຄອມມິວນິດ. ອາເມລິກາປາບໃນອາເມລິກາໃຕ້ ງຽບ. ເຈົ້າເບິ່ງຄັກໆ ໃນຄິວບາ ຄອມມິວນິດໂຕສຸດທ້າຍໃນຄິວບາ ໃກ້ຊິໄປແລ້ວ. ບາຍບາຍ ບາຍບາຍກາສໂຕຣ ບາຍບາຍມາກຊິດ ບາຍບາຍ. ໃນອີກບໍ່ນານພີ່ນ້ອງ ພວກໂປຣຄອມມິວນິດໃນເມັກຊິກ ອັນນີ້ກໍຊິໄປເໝືອນກັນ. ອາເມລິກາເຂົາເຫັນແລ້ວວ່າ ປະເທດທີ່ຢູ່ໃກ້ເຂົານີ້ນະ ເຂົາຈະບີບສຸດໆ. ມັນໄດ້ໃຈຂ້າພະເຈົ້າໃນຕອນນີ້ ຖືກໃຈອົວະເຕັມທີ່ຕອນນີ້ນະ. ໂດນັລ ທຣຳ ເຮັດຄັກ ກ້າຫານຊານໄຊ. Thank you President Trump. ຂ້າພະເຈົ້າສົມໃຈເລື່ອງໃນອາເມລິກາ ຂ້າພະເຈົ້າບໍ່ກ່ຽວ. ຂ້າພະເຈົ້າສົມໃຈວ່າ ລັດຖະບານຂອງທຣຳນີ້ນະ ລັດຖະບານມາໂກ ໂຣບິໂອ ລັດຖະບານເຈດີ ແວນນີ້ ຈັດການພວກຄອມມິວນິດ. ນັ້ນແຫຼະ ກູວ່າງ ກູວ່າງໆ. ພີ່ນ້ອງລາວ ພີ່ນ້ອງມົ້ງ ຢູ່ໃສກໍແລ້ວແຕ່ ພີ່ນ້ອງທຸກຊາດທຸກເຜົ່າພັນ ທີ່ເປັນຄົນລາວອອກຈາກແຜ່ນດິນລາວ ບໍ່ຕ້ອງເລືອກ ຈັບມືຖືແຂນກັນຢູ່ພາຍໃຕ້ບັນພະບຸລຸດ ລູກຫຼານພະເຈົ້າຟ້າງຸ່ມ ເຈົ້າສຸລິວົງສະຫວ່າງ ແລະ ເຈົ້າທາຍາສະຫວ່າງເດີ. ເຈົ້າທາຍາສະຫວ່າງນີ້ ໄດ້ຂ່າວວ່າຮຽນຈາກ West Point ຈົບຈາກ West Point ເດີພີ່ນ້ອງເດີ. ອາດຖ້າປ່ຽນແປງ ອາດຈະເປັນຜູ້ບັນຊາການດ້ານທະຫານ ອາດຈະເປັນຈອມທັບພີ່ນ້ອງ. ແຕ່ຕອນນີ້ເກັບໄວ້ກ່ອນ ຢ່າຟ້າວປາກ. ທາງດ້ານບຸກຄະລິກ ຄວາມນຸ້ມນວນ ຄວາມສຸຂຸມ ບາງຄົນກໍວ່າມີເພິ່ນເປັນຈັ່ງຊັ້ນ ເພິ່ນເປັນຈັ່ງຊີ້ ເພິ່ນບໍ່ເຂົ້າໃຈເດ້ ວ່າເພິ່ນບໍ່ເຮັດຫຍັງ ລາງຄົນກໍໄດ້. ແຕ່ຢ່າລືມເດີ ພະເຈົ້າຟ້າງຸ່ມນີ້ຖືກລ່ອງແພໄຫຼນ້ຳໄປໃດ໋ ລ່ອງແພໄຫຼນ້ຳໄປຂະເໝນພຸ້ນໃດ໋ ຕັ້ງແຕ່ເກີດຂຶ້ນມາ ຕອນຍັງເປັນບີບີພຸ້ນໃດ໋. ກັບຄືນມາຈາກຂະເໝນນີ້ບໍ່ທັນໄດ້ຕີຊ້ຳ ໄດ້ຍິນວ່າພະເຈົ້າຟ້າງຸ່ມກັບມາແລ້ວ ພາກັນອອກຈຳນົນກັນເບິດບ້ານເບິດເມືອງ. ອັນນີ້ກໍຄືກັນ ບໍ່ໄດ້ຕີ ອາເມລິກາມາ ອາເມລິກາພາມາ ມາປ່ຽນປະເທດລາວ ມາໃຫ້ລາວຖືກກັນ ບໍ່ແມ່ນຊິມາເຮັດເສິກໃດ໋ ໃຫ້ມາຖືກກັນ. ແຕ່ວ່າພວກທີ່ມັນບໍ່ດີນະ ມັນຢູ່ບໍ່ໄດ້ ພວກຜີປອບຫັ້ນນະ ມັນຈະປົບ ມັນຈະໜີ ມັນຈະອອກຮ້ອນອອກລົນ. ຜູ້ທີ່ອອກຮ້ອນອອກລົນແຮງທີ່ສຸດ ປານຖືກນ້ຳຮ້ອນລວກ ກໍຊິແມ່ນບັກທອງລຸນ. ຜີປອບໂຕນີ້ມັນຊິຢູ່ບໍ່ໄດ້. ມັນຊິໂດດອອກຈາກຮ່າງມັນ. ມັນຢູ່ບໍ່ໄດ້ເດ້ ຜີປອບກິນລູກໄພ້ນີ້ນະ. ຜີປອບຕົວນີ້ນະ ຜີປອບດິບ ຜີປອບ ຜີປອບແດງເດ້ພີ່ນ້ອງ ມັນກິນລູກໄພ້ເດ້ ມັນກິນລູກກິນຫຼານເດ້ ມັນກິນເດັກນ້ອຍເດ້ ຜີປອບພວກນີ້ນະ. ເຮົາຕ້ອງເອົາຫວ່ານໄລ່ຜີປອບມາໄດ໋ພີ່ນ້ອງ. ຫວ່ານໄລ່ຜີປອບກໍຄືໂດນັລ ທຣຳນັ້ນແຫຼະ. ພີ່ນ້ອງຕ້ອງເປັນນ້ຳໜຶ່ງໃຈດຽວກັນເດີ. ຕ້ອງຄິດເຖິງອະດີດວ່າຕົວເອງເປັນຫຍັງ, ເປັນອົບພະຍົບ. ທຳໄມເປັນອົບພະຍົບ? ໜີຈາກບ້ານຈາກເມືອງ, ພັດບ້ານພາກເມືອງມາ. ຄວາມເປັນອົບພະຍົບນີ້ ມັນເຈັບ ມັນແຄ້ນ ມັນແໜ້ນໃນອົກ ມັນແໜ້ນໃນຊວງ ວ່າຄວາມທຸກ ຄວາມຍາກ ຄວາມລຳບາກຄືອະໄລ. ບາງຄົນຄຽດຮ້າຍໃຫ້ປະເທດໄທວ່າເພິ່ນເຮັດຈັ່ງຊັ້ນຈັ່ງຊີ້ໃຫ້ໂຕເອງ, ແຕ່ຄັນບໍ່ມີປະເທດໄທ ເຈົ້າຊິໂດດໄປໃສ? ເຈົ້າຊິອົບພະຍົບໄປແກວພຸ້ນໄປແທ້ແມ້. ເຈົ້າເປັນຫຍັງບໍ່ອົບພະຍົບໄປຈີນ? ພວກອົບພະຍົບໄປຈີນກໍແລ່ນມາແລ້ວເດ້ ບັກຄຳຮ້ອຍບໍ? ກອງແລບໍ? ພວກອົບພະຍົບໄປຈີນກໍໜີມາເບິດແລ້ວເດ້. ໄປຢູ່ກາລິຟໍເນຍກໍຈຳນວນໜຶ່ງ ໜີມາຈາກໃສ? ຈາກຈີນ. ເປັນຫຍັງຈຶ່ງຢູ່ບໍ່ໄດ້ ອົບພະຍົບໄປຈີນ? ເພາະມັນເປັນຜະເດັດການຄອມມິວນິດ, ມັນເປັນລັດທິຄອມມິວນິດ. ເຫັນບໍ່ລະ? ດັ່ງນັ້ນ ສຸດທ້າຍກໍບໍ່ມີທາງເລືອກ, ໜີຂ້າມມາເມືອງໄທ, ລໍໄປຕ່າງປະເທດ. ກໍຂອບໃຈປະເທດໄທ, ມີທັງດີ ມີທັງບໍ່ດີກໍບໍ່ເປັນຫຍັງ, ແຕ່ຂ້າພະເຈົ້ານີ້ດີໃຈ, ດີໃຈວ່າໄດ້ລອດມາໄດ໋, ດີໃຈວ່າປະເທດໄທນີ້ໃຫ້ມີບ່ອນພັກພິງໄດ໋, ຊົ່ວຄາວກໍຕາມ ບໍ່ເປັນຫຍັງ. Thank you ຂອບອົກຂອບໃຈຫຼາຍໆ. ມື້ໜຶ່ງຊິໄດ້ຮູ້ຈັກວ່າຄຸນຄ່າຂອງຄົນມັນມີ, ມື້ໜຶ່ງຊິໄດ້ເຂົ້າໃຈ. ໂຊກຊາດວາດສະໜາມີກໍມີແມ່ນບໍ່ພີ່ນ້ອງ? ຄົນເຮົາມັນບໍ່ແມ່ນຊິຕົກຕ່ຳຕະຫຼອດໃດ໋, ມີຫົວໃຈຄືກັນເດ້ຄົນນະ. ກິນເຂົ້າຜ່ານຫົວໃຈໃດ໋, ມັນມີສະຕິປັນຍາຕົວະຄົນເຮົານີ້ນະ, ມັນມີຄວາມຄິດຕົວະຄົນເຮົານີ້ນະ, ມັນບໍ່ໄດ້ຕົກຕ່ຳຕະຫຼອດໃດ໋ເນາະ. ມື້ນີ້ກໍຊິອຳລາພາຈາກພີ່ນ້ອງແລ້ວເດ້ມື້ນີ້ນະ. ທາງເຟສບຸກກໍເຂົ້າມາເຕີມອີກເດີ ຜູ້ໃດເດີ. ຖ້າຫາກວ່າມັນເກີດປະໂຫຍດ, ມື້ນີ້ຍັງບໍ່ຫຼາຍຄົນທາງເຟສບຸກ, ແລ່ນຂຶ້ນເຖິງແຕ່ 10 ຄົນໜຶ່ງ ແລ້ວກໍລົງໄປ, ກໍຊິມີປະມານໄລ່ແລ້ວແລ່ນເຂົ້າແລ່ນອອກນີ້ ກໍຊິປະມານ 20-30 ນີ້ແຫຼະ ທາງເຟສບຸກນີ້. ແຕ່ກໍວ່າຄົນເມືອງລາວເຂົ້າມາເຖິງ, ເຂົ້າເຖິງໄດ້, ຖ້າຈະມາຟັງມາເບິ່ງນັ້ນເບິ່ງໄດ້ເນາະ. ກໍບໍ່ໄດ້ເດິກດອກ, 9 ໂມງ 10 ໂມງກໍພໍນອນແຫຼະ, ເມືອງລາວຫັ້ນບໍ່ເປັນຫຍັງເດີ. ມື້ໜ້າວັນເສົາວັນທິດຊິພະຍາຍາມເປີດຕອນແລງເອົາ ໃຫ້ມັນເປັນຕອນເຊົ້າເມືອງລາວເອົາເນາະ. ລາຍການວັນເສົາວັນທິດນີ້ ຊິມາໄລຟ໌ສົດຕອນແລງ ຄັນບໍ່ໄດ້ໄປງານຫັ້ນນະ, ອາດຈະເປັນວັນເສົາ ອາດຈະເປັນວັນທິດ ເພື່ອໃຫ້ຕອນແລງຂອງຂ້າພະເຈົ້າກໍເປັນຕອນເຊົ້າຂອງເມືອງລາວນີ້. ຄົນລາວຈະບໍ່ນອນ, ຄົນລາວນີ້ມັກນອນເດ້. ຕ້ອງໃຊ້ຢາແຝດບໍ? ເຈົ້າປາບປອບຕ້ອງໃຊ້ຢາແຝດເນາະ ຟາດເປຍເນາະ. ອຳລາພາຈາກເທົ່ານີ້ເດີ, ໂຊກດີເບິດທຸກຄົນ. Thank you, merci beaucoup, thank you very much, au revoir, bye bye, bon après-midi, bonne journée, have a nice day. ອ້າວ ສະບາຍດີ ວິໄລຫາກັບມາ. ບໍ່ເປັນຫຍັງ ເວົ້າວ່າມື້ໜ້າກະຈັ່ງຄ່ອຍວ່າກັນເນາະ. ມື້ໜ້ານີ້ແມ່ນຊິຈະໄລຟ໌ສົດລອງແບບນີ້ຕະຫຼອດເນາະ, ເຂົ້າມາທາງນີ້ເນາະ. ສະບາຍດີເດີ ວິໄລເດີ. ຖາມທັກທາຍໄດ້, ຈະບໍ່ທັນລົງໄລຟ໌ເທື່ອທາງອັນນີ້ນີ້, ແຕ່ຢູທູບຈະລົງເນາະ, ຈະລົງທາງຢູທູບກ່ອນເນາະ. ແຕ່ວ່າທາງເຟສບຸກນີ້ຂຽນລົມໄດ້ເດີ.